ຂໍຄົນຈິງໃຈ ຂໍຄົນພາເຮັດພາສ້າງພາສາ ບໍ່ຂໍຫຍັງຫຼາຍ. ຄິດວ່າ ນິໄສໃຈຄໍກໍບໍ່ເຈົ້າຊູ້ຫັ້ນແຫຼະ ບໍ່ໂວກເວກໂວຍວາຍ ບໍ່ໃຈຮ້າຍຫັ້ນແຫຼະ ບໍ່ຕົບບໍ່ຕີເຮົາຫັ້ນແຫຼະ. ຖາມວ່າກິນເຫຼົ້າກິນເບຍໄດ້ບໍ່? ກິນໄດ້ ແຕ່ແບບດົນໆ ເປັນການເປັນງານຫັ້ນນະ. ສູບຢາໄດ້ບໍ່? ກໍໄດ້ ຂໍແຕ່ຢ່າມາສູບໃກ້ເຮົາກໍພໍ ເຮົາບໍ່ມັກກິ່ນມັນເນາະ. ສູບແລ້ວກໍຖູປາກຖູຄໍ ແລ້ວຈັ່ງມາຢູ່ໃກ້ເຮົາ ຄັນຢາກຖູ ຄັນວ່າມັນຍາກກໍບໍ່ ອອກເລີຍກໍແຮ່ງດີຊີ້ນະ. ໂອ້ ສຳລັບສູບຢາ. ຄັນອົດບໍ່ໄດ້ອີ່ຫຼີ ຄັນອົດບໍ່ໄດ້ກໍສູບ ຄັນອົດບໍ່ໄດ້ກໍສູບ ກໍສູບແລ້ວກໍຈັ່ງມາໃກ້ເຮົາຊີ້ນະ. ອະນາໄມໃຫ້ດີຈັ່ງມາໃກ້ ເພາະວ່າບໍ່ມັກແຮງກິ່ນຢາສູບ. ກິນເຫຼົ້າກິນເບຍກໍກິນໄດ້ ໄປຫຼິ້ນໄປທ່ຽວກໍໄປໄດ້ ເຂົ້າສັງຄົມໄດ້ ແຕ່ກໍດົນໆຫັ້ນແຫຼະ. ມີລູກມີເມຍກໍໃຫ້ເອົາລູກເອົາເມຍແຫຼະມາກ່ອນຫັ້ນນະ. ສະບາຍດີ ສະຫວັດດີ FC ເບິດທຸກຄົນເດີ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຢູທູບຂອງສາວບຸນປຽງ ສາວລາວເດີທຸກຄົນ. ໂດຍ ມາພົບມາພໍ້ກັບສາວບຸນປຽງໃນມື້ນີ້ ກໍມາຢູ່ເຮືອນຂອງສາວໂສດ. ສາວໂສດກຳລັງຂັບລົດອອກໄປເນາະ ພຸ້ນນະ. ມື້ນີ້ກໍໄດ້ເຂົ້າມາຫາເພິ່ນ ເປັນຮອບທີເທົ່າໃດ ສາມ ສີ່ນີ້ແຫຼະເນາະທຸກຄົນ. ອັນນີ້ກໍເປັນເຮືອນເປັນຊານຂອງເພິ່ນນັ້ນແຫຼະ ທີ່ວ່າເຮົາຊິມາຖ່າຍທຳມື້ນີ້ທຸກຄົນເອີຍ. ໂດຍ ແນວໃດກໍຝາກ FC ເປັນກຳລັງແຮງໃຈໃຫ້ແດ່ເດີ. ຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ ເພື່ອເປັນກຳລັງແຮງໃຈໃນການຖ່າຍທຳຄລິບຕໍ່ໆໄປເນາະ. ຖ້າຫາກວ່າຄຳເວົ້າຄຳຈາ ຫຼືວ່າພຶດຕິກຳໃດບໍ່ເໝາະສົມ ພາດປະການໃດ ກໍຕ້ອງຂໍໂທດຂໍອະໄພນຳ FC ຫຼາຍໆເດີ. ໂດຍ ບໍ່ໄດ້ອອກມາຖ່າຍຫຼາຍມື້ເຕີບເນາະ ກະຊິກະເກິກະກະແດ່ທຸກຄົນເອີຍ ຄຳເວົ້າຄຳຈາ. ໂດຍທີ່ວ່າເຫັນຢູ່ຕໍ່ໜ້ານີ້ກໍເປັນລູກເຕົ້າ ຫຼືວ່າເຖົ້າພໍ່ເຖົ້າແມ່ຂອງສາວໂສດ ທີ່ວ່າເຮົາຊິມາຖ່າຍທຳມື້ນີ້ທຸກຄົນ. ໂດຍ ໂອເຄ ໄປ ແນວໃດກໍຂໍອະນຸຍາດເຂົ້າໄປໂອ້ໄປລົມກັບສາວໂສດຂອງເຮົາກັນກ່ອນເນາະ. ໂດຍ ສະບາຍດີ. ສະບາຍດີ. ສະບາຍດີສາວພຸດເນາະທຸກຄົນ. ແມ່ນ. ບໍ່ໄດ້ເຫັນໜ້າເຫັນຕານີ້ ຖືວ່າດົນພໍສົມຄວນ ຫ່າງຫາຍໄປດົນເນາະ. ເປັນແນວໃດ ຄິດຮອດ FC ຢູ່ບໍ່? ຄິດຮອດຢູ່. ຊ່ວງທີ່ວ່າແບບງຽບໄປນີ້ກໍຄືໄປເຮັດງານ ຫຼືວ່າຈັ່ງໃດ? ກໍຢູ່ບ້ານນີ້ແຫຼະ ລ້ຽງລູກ ບໍ່ໄດ້ເຮັດຫຍັງ. ອໍ ຊ່ວງນີ້ ຂາຍເລກຂາຍເບີນີ້ແຫຼະ. ໂອ້ ໄປເປັນແມ່ຄ້າບໍ່ດຽວນີ້? ແມ່ນ. ພຸ້ນນະ ຫາເງິນລ້ຽງລູກ ກໍຢູ່ບ້ານຕອກໆແຕກໆ ເຮັດນັ້ນເຮັດນີ້ແຫຼະ. ຢູ່ໃກ້ລູກໄປກ່ອນເນາະຊ່ວງນີ້. ແມ່ນ ລູກຍັງນ້ອຍເດ້. ເປັນສາວ ຊິວ່າໃນສາວໂສດທີ່ວ່າເຄີຍເປີດໃຈແລ້ວເນາະທຸກຄົນ ແຕ່ກໍຊິຂໍອະນຸຍາດຖາມຄືນ ເພາະວ່າມັນດົນແຮງເນາະ. ແມ່ນ. ສຳລັບ FC ໃໝ່ກໍອາດຊິບໍ່ຮູ້ຈັກວ່າເຈົ້າເປັນໃຜ. ຕອນນີ້ອາຍຸຈັກປີ? ຕອນນີ້ບໍ ຫາກະຄົບ 27 ປີ ເດືອນນີ້ແຫຼະ ເດືອນເກີດເດືອນນີ້. ຜ່ານມາເຄີຍສ້າງຄອບຄົວແລ້ວເນາະ. ແມ່ນ. ເປັນ ແມ່ຮ້າງ. ເອີ ແມ່ຮ້າງເນາະທຸກຄົນ. ລູກນີ້ໄດ້ຈັກຂວບແລ້ວຕອນນີ້? ປີ 7 ເດືອນກັບ 7 ປີກັບ 6 ປີ ສອງຄົນ. ໂອ້ ສອງຄົນ. ແມ່ນ ຜູ້ຍິງກັບຜູ້ຊາຍ. ໂອ້ ລ້ຽງລູກສອງຄົນເລີຍ. ພຸ້ນນະ. ເອີ ຄົນໜຶ່ງກໍໃຫຍ່ແລ້ວ ອີກຄົນໜຶ່ງກໍຍັງກິນນົມຢູ່ແມ່ນບໍ່? ຄົນໜຶ່ງຍັງກິນນົມຢູ່ ໜ້າຈະເບິດປີນີ້ກໍຈະໃຫ້ລາວກິນແນວໃໝ່ແຫຼະ. ແຕ່ວ່າເປັນນົມອັນນັ້ນຕິ ນົມເສີມ ນົມຜົງນະບໍ? ແມ່ນ ນົມຜົງ ນົມໄຮຄິວລາວກິນ ລາວຖືກແຕ່ນົມອັນນີ້. ອໍ ກໍຄືປັດຈຸບັນນີ້ແມ່ນວ່າອາໄສຢູ່ບ້ານເນາະ. ແມ່ນ. ເຮັດງານກໍຄືບໍ່ໄດ້ມີງານປະຈຳແມ່ນບໍ່? ແມ່ນ ຂາຍເລກ ຂາຍຫວຍລາວ. ຕັ້ງແຕ່ທີ່ແບບວ່າເຮົາເປີດໃຈມານີ້ ມັນເປັນຫຍັງ ເປັນແນວໃດແດ່ທີ່ຜ່ານມາ? ກໍມີຄົນເຂົ້າມາຄຸຍຫຼາຍ ແລ້ວກະຂັດໆ ກະເຫຼືອຄົນດຽວ ດຳຄົນສອງຄົນແຫຼະ ທີ່ຄຸຍກັນຍາວຮອດປັດຈຸບັນນີ້. ແຕ່ດຽວນີ້ກະຈັກລາວເປັນແນວໃດ ແບບຫ່າງໆຫາຍໆຫັ້ນນະ ແບບມື້ຄຸຍມື້ບໍ່ຄຸຍຫຍັງຫັ້ນນະ ແບບເປັນຄືແບບບໍ່ຢາກລົມແລ້ວຫັ້ນນະ. ຫຼືວ່າມັນຈືດມັນຈາງບໍ ກໍບໍ່ຮູ້. ກໍເລີຍແບບນອນຄິດມາຫຼາຍມື້ເຕີບແລ້ວ ມັນຄືຊິບໍ່ແບບ ຊົງບໍ່ເປັນຕາ ແລ້ວກໍເລີຍແບບລອງເປີດໃຈໃຫ້ຄົນໃໝ່ລອງເບິ່ງບໍ່ ຫຍັງຫັ້ນນະ. ມັນເຫງົາແລ້ວນະ ມັນແບບຈັກແນວໃດ ມັນຈືດມັນຈາງແລ້ວບໍ່ ກໍບໍ່ຮູ້. ອໍ ເພິ່ນແບບວ່າ ເພິ່ນບໍ່ຄ່ອຍຄືເກົ່າ. ບໍ່ແມ່ນ ເພິ່ນບໍ່ຄືເກົ່າ ແບບບໍ່ທັກບໍ່ຄຸຍຫຍັງຊີ້ນະ ແບບຊື່ໆຢູ່ ຖາມຫຍັງກໍແບບຖາມຄຳຕອບຄຳ ບາງເທື່ອກໍຮອດບໍ່ຕອບຊີ້ນະ. ກໍບໍ່ຮູ້ວ່າເປັນຍ້ອນຫຍັງ. ແຕ່ກີ້ກໍຄຸຍດີຢູ່ຫັ້ນນະ ແຕ່ດຽວນີ້ກໍແບບປ່ຽນໄປຫັ້ນແຫຼະ ເຮົາກໍເລີຍແບບເປີດໃຈຄົນໃໝ່ດີບໍ່ນະ. ຄິດຢູ່. ກໍຍັງຄິດຢູ່ ແຕ່ກະຄັນລາວມາເບິ່ງຄລິບນີ້ກະ ຄັນລາວຖາມ ເອົາ ຄືເປີດໃຈໃໝ່ອີກແລ້ວ ກະຄືບອກໄປຫັ້ນແຫຼະ ມັນບໍ່ຄືເກົ່າ. ລາວຫັ້ນແຫຼະບໍ່ຄືເກົ່າ ບໍ່ແມ່ນເຮົາບໍ່ຄືເກົ່າ. ລາວບໍ່ຢາກຕອບແຊັດເຮົາຫັ້ນນະ ລາວແບບປ່ຽນໄປ ລາວມີຄົນໃໝ່ບໍ ຄືວ່າແຫຼະເນາະ ຜູ້ສາວຊຸມື້ນີ້ບັກຫຼາຍໆ ລາວຊິມາສົນໃຈເຮົາ ສາວແມ່ຮ້າງ. ກໍມີການແບບນ້ອຍອົກນ້ອຍໃຈ ນ້ອຍ ອົກນ້ອຍໃຈຫັ້ນແຫຼະ ນ້ອຍໃຈຫັ້ນແຫຼະ. ໂດຍ ຄືແບບວ່າ ເມື່ອກ່ອນເພິ່ນກະໂອເຄ ແມ່ນ ດີກວ່ານີ້ ໂອເຄ ບໍ? ແບບຄຸຍກັນດີອີ່ຫຍັງຊີ້ນະ ກໍແບບຕ່າງຄົນຕ່າງໃຫ້ຄຳປຶກສາກັນ ມີຫຍັງກໍເວົ້າກັນ ແຕ່ດຽວນີ້ແບບບໍ່ຄ່ອຍໄດ້ຄຸຍເລີຍ. ໄດ້ເຫັນຕົວຈິງກັນຢູ່ບໍ່ ສາວຝົນ? ບໍ່ ລາວບໍ່ເຄີຍຢາກມາຫາ ແລ້ວກະເວລາເຮົາຢາກໄປຫາລາວກໍບໍ່ໄດ້ເຄີຍຢາກໃຫ້ໄປ ລາວກໍມີແຕ່ແບບ ມາກໍໄດ້ ແຕ່ກໍເຄີຍໄປຫາລາວໄດ້ແຫຼະ ໄປແຕ່ກໍບໍ່ໄດ້ເຫັນກັນ. ເອົ້າ ລາວກໍມີແຕ່ແບບ ບໍ່ມີວຽກແນວນັ້ນແນວນີ້ອີ່ຫຍັງຫັ້ນນະ ມີແຕ່ແບບລາວຊ່ອຍຄ່າເດີນຖອກເດີນທາງ ໃຫ້ເງິນຊື້ເຂົ້າຕົ້ມຂະໜົມອີ່ຫຍັງຊື່ໆ ແຕ່ລາວບໍ່ມາເຫັນ ລາວບໍ່ມາພໍ້ຫັ້ນນະ ລາວບໍ່ມາພົບກັນຫັ້ນນະ. ລາວບໍ່ໄດ້ກະຕືລືລົ້ນທີ່ແບບຢາກຈະເຫັນເຮົາ ຫຼືວ່າຢາກມາຫາຫຍັງຫັ້ນນະ ຂະໜາດເຮົາໄປຫາລາວ ເຮົາຍັງບໍ່ໄດ້ເຫັນ. ບໍ່ເຫັນ ຍັງບໍ່ເຄີຍເຫັນຕົວຈິງກັນ ບໍ່ເຄີຍເຫັນກັນ ເຄີຍແຕ່ໂທເຫັນໜ້າກັນ ເຄີຍໂທເຫັນໜ້າກັນຍັງນັບເທື່ອກໍໄດ້ ບໍ່ຮອດຫ້າເທື່ອ ແຕ່ວ່າຄົບກັນ ລົມກັນ 6-7 ເດືອນນະ ບໍ່ຮອດຫ້າເທື່ອຊ້ຳບໍ່ຈັກ. ບໍ່ຊັ້ນກໍ ຄັນຊິຮອດກໍຄືຊິບໍ່ຈື່ນະ ສ່ວນຫຼາຍມີແຕ່ແຊັດຊື່ໆ ແຊັດກັນກໍຈົນຈື່ຄຳໄດ້ວ່າເວົ້າຫຍັງແດ່ ພຸ້ນນະ. ເຮັດຫຍັງຢູ່ ກິນເຂົ້າແລ້ວ ຝັນດີ ສ່ວນຫຼາຍກໍມີແຕ່ສ່ຳນີ້ ແລ້ວກໍສົ່ງຮູບແບບວ່າ ຄືແບບວ່ານັ້ນແຫຼະ ຮູບນັ້ນຮູບນີ້ມາໃຫ້ຊື່ໆ ກໍເບິດ. ເທົ່ານັ້ນແຫຼະ ຄວາມສຳພັນແບບຈັກແນວໃດ ບໍ່ຊັດເຈນຫັ້ນນະ. ເຮົາຍັງບໍ່ຮູ້ຊ້ຳວ່າເຮົາຊິຝາກຊີວິດກັບລາວໄດ້ບໍ່ຫັ້ນນະ ເຮົາກໍເລີຍບໍ່ໝັ້ນໃຈ ເຮົາກໍລັງເລຫຼາຍເດືອນລະ. ເຮົາກໍເລີຍກັບມາເປີດໃຈໃໝ່ ລອງເບິ່ງອີກ ລອງເບິ່ງອີກ ບາງເທື່ອມັນມີຄົນທີ່ແບບເຂົ້າໃຈເຮົາຫຼາຍກວ່ານີ້ຫັ້ນນະ. ໂດຍ ຄືການເປີດໃຈຮອບນີ້ນີ້ ພ້ອມສ້າງຄອບຄົວເລີຍບໍ່ ຫຼືວ່າ ຢາກສ້າງແລ້ວໄດ໋ ຢາກສ້າງແລ້ວ ຢາກມີແລ້ວ ເພາະວ່າມັນກະດົນເຕີບແລ້ວ ຊິເຂົ້າປີແລ້ວເນາະ. ແມ່ນ ສຳລັບຄົນອື່ນຊິຄາວດຽວ ແຕ່ສຳລັບຂ້ອຍມັນດົນຫັ້ນນະ ຂ້ອຍແບບບໍ່ຊິນກັນທີ່ແບບຢູ່ຄົນດຽວ ຂ້ອຍແບບ ຂ້ອຍກໍອາຍຸ 27 ປີແລ້ວນະ ຂ້ອຍຢາກສ້າງຢາກສາແລ້ວນະ ຢາກມີຄົນພາສ້າງພາສາ ມີຄົນແບບພາເຮັດພາຫາຫັ້ນແຫຼະ ມີຫຍັງກໍເຮັດຫັ້ນນະ. ເພາະວ່າເຮົາບໍ່ໄດ້ນ້ອຍໆແລ້ວຫັ້ນນະ 27 ປີແລ້ວແມ່ນບໍ່? ນັ້ນແຫຼະ ຢາກເລີ່ມຕົ້ນສ້າງສາແລ້ວເນາະ. ແມ່ນ ລູກກໍ 2 ປີແຫຼະ ຊິເຂົ້າ 2 ປີແລ້ວ ອີກຜູ້ໜຶ່ງກໍ 6 ປີແລ້ວ ຕ່າງຄົນຕ່າງໃຫຍ່ແລ້ວ. ຄືລູກເຕົ້ານີ້ເພິ່ນກໍບໍ່ໄດ້ ຊິວ່າໃນກີດກັນບໍ່ ຄັນວ່າເຈົ້າຊິເລີ່ມຕົ້ນຊີວິດໃໝ່? ລູກເພິ່ນກໍບໍ່ໄດ້ວ່າແນວໃດ ແບບຈັກຊິວ່າແນວໃດແຫຼະ ເພິ່ນຍັງເວົ້າບໍ່ເປັນຫັ້ນນະ ຫາແຕ່ວ່າ ຜູ້ໃຫຍ່ຫັ້ນນະ ຄວາມຮູ້ສຶກແມ່ນີ້ກໍຄືແບບ ເພິ່ນຕາມໃຈແມ່ນະ ແມ່ມີຄວາມສຸກແນວໃດກໍເຮັດເອົາໂລດຫັ້ນນະ. ສົມມຸດພາມາຫຼິ້ນເຮືອນຫຼິ້ນຊານ ກໍພາເພິ່ນເອີ້ນພໍ່ເອີ້ນປ້າ ເອີ້ນຫຍັງ ເພິ່ນກໍຊິເອີ້ນຫັ້ນນະ ເພິ່ນບໍ່ໄດ້ກີດກັນດອກ. ຂໍແຕ່ວ່າດີກັບເພິ່ນ ບໍ່ຊັງເພິ່ນລະພໍແຫຼະ. ເພິ່ນກໍເຄີຍເວົ້າກັບແມ່ຢູ່ວ່າ ແມ່ລອຍບໍ່ມີພໍ່ໃໝ່ບໍ ແມ່ລອຍບໍ່ມີພໍ່ໃໝ່ບໍ ອັນນີ້ ບໍ່ເອົາບໍວ່າ ຄັນມີເດ້ສາເຮັດແນວໃດ ມີກະເຮົາກະແພງ ເຮົາກະເອີ້ນພໍ່ ເພິ່ນກະວ່າຊີ້ນະ ຂໍແຕ່ຊື້ຂະໜົມໃຫ້ເຮົາກິນ ເພິ່ນກະວ່າຊີ້ນະ ເພິ່ນກະວ່າຊີ້ນະ ນ້ອຍຢູ່ 6 ປີຢູ່ ແຕ່ເປັນເວົ້າເປັນວ່າ ເວົ້າຄືຜູ້ໃຫຍ່ນີ້. ລູກຊາຍກະຮູ້ຄວາມ. ເພິ່ນຮຽນບໍ່? ຮຽນ ປີນີ້ກະ ປ.2 ເດ້ ຮຽນຢູ່ໂຮງຮຽນຈີນ ຮຽນເພີ່ມນຳ. ຮຽນກະເກັ່ງ ຮຽນກະຮູ້ຄວາມ ຜູ້ໃຫຍ່ນະ. ຜູ້ນ້ອຍກະຄືຊິຮູ້ຄືກັນຫັ້ນແຫຼະ ເພາະແຕ່ຍັງນ້ອຍ ຍັງເວົ້າບໍ່ເປັນ. ຮູ້ຢູ່ ປີປາຍເນາະ. ໄດ້ກິນແຮງແລ້ວ ໄດ້ຕັກນ້ຳໃສ່ປາກໄດ້ແລ້ວ ລູກກະ ສົມມຸດວ່າເອົາກັບຂ້ອຍກະສະບາຍແລ້ວ ໄດ້ລູກຮອດສອງຄົນແລ້ວ ໄດ້ມາປຸບກະໄດ້ໃຊ້ແຮງປັບໂລດ. ແລ້ວສົມມຸດວ່າມີອີ່ຫຼີເນາະ ຄົນຢາກໄດ້ເຈົ້າຈັ່ງຊີ້ນະ ຄືເພິ່ນ ໃຫ້ເພິ່ນມາຢູ່ພີ້ບໍ່ ຫຼືວ່າເຈົ້າຈະໄປຢູ່ກັບເພິ່ນ? ບ່ອນໃດມັນມີບ່ອນຊອກບ່ອນຫາກໍຊິຢູ່ບ່ອນຫັ້ນແຫຼະ. ຄືມາບ້ານເຮົານີ້ກໍຄືຊິ ກໍມີບ່ອນຊອກບ່ອນຫາ ຂ້ອຍກໍເປັນທຸກຢ່າງຊີ້ນະ ເປັນ ຂ້ອຍກໍໄປຮຽນເສີມສວຍມາ ມາເປີດຮ້ານເສີມສວຍບໍ ຫຼືວ່າເຂົາເປັນອັນແປງລົດ ເປັນຕັດຜົມນູ່ນນີ້ນັ້ນ ມາຊິມາຊື້ດິນຊື້ດອນ ເຮັດຕັ້ງຮ້ານ ຂ້ອຍກໍຂາຍເຄື່ອງ ເປີດຮ້ານເສີມສວຍ ລາວກໍເຮັດແປງລົດບໍ ນູ່ນນີ້ນັ້ນກໍໄດ້ ແນວນີ້ກໍໄດ້ ຫຼືວ່າເຂົາມີບ່ອນຊອກບ່ອນຫາຢູ່ພຸ້ນ ກະຖາມວ່າຂ້ອຍຊິໄປຢູ່ພຸ້ນບໍ ກໍບໍ່ ຂ້ອຍກໍຊິທ່ຽວເອົາແຫຼະ ເພາະວ່າລູກຂ້ອຍຢູ່ພີ້ເດ້. ຄັນຊິໃຫ້ເອົາລູກໄປຢູ່ພຸ້ນນຳຄືຊິຍາກຫັ້ນນະ ເພາະວ່າລູກຍັງນ້ອຍ ຂ້ອຍກໍຢາກໃຫ້ລູກຢູ່ຝັ່ງພີ້ຫຼາຍໆກວ່າ ໃຫ້ຢູ່ນຳພໍ່ເຖົ້າແມ່ເຖົ້າ ພໍ່ເຖົ້າແມ່ເຖົ້າກໍຄິດຮອດ ເພາະວ່າເພິ່ນກໍບໍ່ໄດ້ມີໃຜເດ້. ເບິດໃນເຮືອນນີ້ກໍຍັງຢູ່ແຕ່ກັນແຕ່ສີ່ຫ້າຄົນ ເອື້ອຍນ້ອງກໍເຂົາເຮັດເຮືອນເຮັດຊານ ແຍກຄອບຄົວເບິດແຫຼະ. ຄັນສົມມຸດໄປຢູ່ພຸ້ນກໍຄືຊິໄດ້ທ່ຽວໄປທ່ຽວມາຫັ້ນແຫຼະ ຊິບໍ່ໄດ້ຢູ່ປະຈຳ. ຄັນວ່າລູກຢູ່ພີ້ແຫຼະສະບາຍແມ່ນບໍ່? ທ່ຽວໄປທ່ຽວມາມັນກໍງ່າຍ. ແມ່ນ ເພິ່ນເຂົ້າໂຮງຮ່ຳໂຮງຮຽນເດ້. ໂອ້ ຄັນວ່າຍ້າຍມາຢູ່ພີ້ກໍຊິສະບາຍຫຼາຍເຕີບ ແນວເຮັດແນວຫາກໍ ຖາມວ່າມີບໍ່ ກໍມີໄດ໋. ຂ້ອຍແບບ ຂ້ອຍເປັນຄົນທີ່ແບບມັກເຮັດມັກຫາຢູ່ແລ້ວຫັ້ນນະ. ແບບບໍ່ຕາຍດອກຢູ່ກັບຂ້ອຍຊີ້ນະ. ຂ້ອຍກໍພາມາຊື້ດິນຊື້ດອນ ມີທຶນມີຮອນ ແລ້ວກໍຕ່າງຄົນຕ່າງມີ ແລ້ວກໍພາກັນຊື້ດິນຊື້ດອນ ແລ້ວກໍເຮັດຮ້ານເຮັດໂຮງ. ເຈົ້າເປັນແບບນັ້ນບໍ່? ເຈົ້າເຮັດລົດ ອັນແປງລົດອີ່ຫຍັງເປັນບໍ່ ຫຍັງຫັ້ນນະ? ເຂົາກໍເປີດຮ້ານ ເປີດຮ້ານເຮັດນຳກັນ ຢູ່ນຳກັນຫັ້ນແຫຼະ. ກໍໄດ້ ຄັນຢູ່ພີ້. ແບບວ່າເຈົ້າເອງກໍມີອາຊີບຕິດໂຕ. ແມ່ນ ຂ້ອຍເປັນ ຂ້ອຍອັນນັ້ນເດ້ ຂ້ອຍຮຽນເສີມສວຍມາເດ້. ຂ້ອຍກໍພໍເປັນຢູ່ ແຕ່ວ່າຊ່ວງນີ້ຍັງບໍ່ໄດ້ເຮັດ ມັນຍັງຍາກຫຼາຍຢ່າງ ຍັງຍາກລູກນ້ອຍແດ່. ກໍເລີຍຍັງບໍ່ທັນໄດ້ເຮັດ. ຖ້າສົມມຸດວ່າມີຄົນມາລົມ ມີຄົນແບບຢາກພາເຮັດ ພາສ້າງ ພາສ້າງ ກະເຮົາແມ່ນວ່າເຫັນກັນປຸບແລ້ວຊິພາກັນເຮັດໂລດນະ ເຮົາກໍເບິ່ງໃຈກັນກ່ອນຫັ້ນນະ. ຕາມນັ້ນກໍພໍດີລູກກໍພໍດີໃຫຍ່ ພໍດີຮູ້ຄວາມ ກໍຄືຊິໄດ້ເຮັດໄດ້ຫາ. ຫັ້ນແຫຼະ ຈຶ່ງຄິດວ່າມັນເສຍເວລາຕິ ຄັນລົມໄປແບບຊີ້ຫັ້ນນະ ກໍລອງແບບວ່າເປີດໃຈໃໝ່ເບິ່ງ. ຄືຈຸດປະສົງຫຼັກໆ ແບບວ່າຢາກຄົບກັນ ແລ້ວກໍຢາກສຶກສາດູໃຈກັນ. ແມ່ນ ຢາກສຶກສາດູໃຈກັນ 3-4 ເດືອນບໍ່ 5-6 ເດືອນບໍ່ຊີ້ນະ. ຄັນບໍ່ຊ້າບໍ່ໄວເກີນໄປກໍຈັກປີໜຶ່ງຊີ້ນະ. ກໍພໍດີເນາະ. ໂດຍ ຈັ່ງຮູ້ໃຈກັນຊີ້ນະ. ແຕ່ຢ່າງນ້ອຍໆ ກໍຢາກໃຫ້ແບບເວົ້າກັນຫຼາຍໆແດ່. ແມ່ນ ມາແບບມາພໍ້ກັນຊະ ເອົາຕົວຈິງຫັ້ນນະ. ອັນນີ້ກໍລົມກັບລາວບໍ່ພໍ້ກັນຈັກເທື່ອ. ແບບບໍ່ເຄີຍພໍ້ກັນ ແລ້ວກໍບໍ່ເຄີຍແບບເຫັນຕົວຈິງ ກິນເຂົ້ານຳກັນເທື່ອໜຶ່ງກໍຍັງບໍ່ເຄີຍຊີ້ນະ. ລົມກັນຊື່ ໆ. ໃນໃຈຢາກໃຫ້ເພິ່ນມາຫາ ແບບມາຫາຢູ່ເຮືອນຢູ່ຊານຢູ່ ຢາກໄດ້ ຢາກໃຫ້ມາ ຢາກໃຫ້ຮູ້ວ່າເຮືອນຊານເຮົາເປັນແບບໃດ ພໍ່ແມ່ເຮົາເປັນແບບໃດຫັ້ນນະ. ລູກເຕົ້າເຮົາເປັນແບບໃດ ຮັບໄດ້ບໍ່ ເຮົາເປັນແບບນີ້ຫຍັງຊີ້ນະ. ຢາກໃຫ້ມາໄດ໋ ບໍ່ແມ່ນວ່າຢ້ານຮູ້ເຮືອນຮູ້ຊານ ຢາກໃຫ້ມາ ຢາກໃຫ້ເຫັນການເປັນຢູ່ແຫຼະຂອງເຮົາ. ມາເບິ່ງ ບໍ່ທັນມັກທັນຮັກກໍບໍ່ເປັນຫຍັງ ມາຫຼິ້ນມາຫົວກໍໄດ້ ມາກໍມາເບິ່ງວ່າຮັບໄດ້ບໍ່ ເຮົາເປັນແບບນີ້ຫັ້ນນະ. ເຮົາເປັນແມ່ຮ້າງ ເຮົາເປັນແມ່ລ້ຽງດ່ຽວ. ໂດຍ ມີພໍ່ມີແມ່ຕ້ອງລ້ຽງ ມີລູກອີກສອງຄົນ ມີພໍ່ມີແມ່ລ້ຽງ ຕ້ອງລ້ຽງ ແລ້ວກໍມີລູກອີກ ລ້ຽງອີກສອງຄົນ ແລ້ວກໍລ້ຽງຫຼານອີກຜູ້ໜຶ່ງ ແລ້ວກໍລ້ຽງຕົວເອງອີກຜູ້ໜຶ່ງ. ນັ້ນແຫຼະ ໃຫ້ເພິ່ນຮູ້ວ່າເຮົາມີພາລະແບບນີ້ແບບນີ້ເດີ ມີອີ່ຫຍັງອີ່ຫຍັງ ບໍ່ມີອີ່ຫຍັງຫັ້ນນະ. ນັ້ນແຫຼະ ແບບອ້າຍນ້ອງເພິ່ນອອກແລ້ວບໍ່ ຄວາມໝາຍ? ເພິ່ນໄດ້ສ້າງຄອບຄົວຂອງເພິ່ນແລ້ວຫັ້ນນະ ເພິ່ນເຮັດເຮືອນເຮັດຊານຢູ່ບ້ານລູກບ້ານເມຍຫັ້ນນະ. ຄືນ້ອງຊາຍກະຢູ່ບ້ານເມຍ ຄືນ້ອງ ໂດຍ ອັນຄືອັນນັ້ນອ້າຍກະຢູ່ອັນນັ້ນຢູ່ໄທ ຢູ່ໄທກະເຮັດເຮືອນຢູ່ບ້ານເມຍຄືເກົ່າ ແລ້ວກະນ້ອງສາວຫຼ້າກະເຮັດເຮືອນຢູ່ໃກ້ໆນີ້ແຫຼະ ເພິ່ນກະທ່ຽວໄປທ່ຽວມາ ແຕ່ວ່າຢູ່ຫຼັກໆຄືຂ້ອຍຢູ່ຜູ້ດຽວ ຢູ່ເຮືອນຫຼັງນີ້ນະ ເຮືອນມູນຊະວ່າແລ້ວກະ. ໂດຍ ທັງໝົດແລ້ວມີກັນຢູ່ສີ່ຄົນ ຫ້າຄົນ ຫ້າຄົນ. ເອື້ອຍໃຫ້ຢູ່ວຽງ ໂອ້ ແຕ່ວ່າບໍ່ທັນໄດ້ສ້າງຄອບຄົວ ແຕ່ວ່າເພິ່ນບໍ່ໄດ້ສໍ້ສົນວຸ່ນວາຍຫຍັງແລ້ວ ລູກເພິ່ນກໍຈົ່ງໄວ້ໃຫ້ລ້ຽງ ເພິ່ນເປັນຄົນແບບວ່າບໍ່ປານໃດຫັ້ນນະ. ແລ້ວເຈົ້າເປັນລູກຄົນທີເທົ່າໃດນີ້? ຄົນທີສາມ. ແຕ່ວ່າພາລະນີ້ຄ່ອນຂ້າງວ່າຫຼາຍເນາະ. ພາລະຄ່ອນຂ້າງວ່າຫຼາຍ ແຕ່ກະລ້ຽງໄດ້ ແຕ່ກະບໍ່ໄດ້ມີບັນຫາຫຍັງ. ຄືແບບວ່າຄວາມໝາຍ ສົມມຸດວ່າເພິ່ນໃຫ້ອັນເຈົ້ານີ້ຢູ່ນຳເພິ່ນເລີຍບໍ່ ໃຫ້ແບບລ້ຽງພໍ່ລ້ຽງແມ່ເລີຍບໍ່ ອັນນີ້? ບໍ່ໄດ້ແລ້ວນັ້ນນະ. ຄັນເຮັດແນວໃດໃຫ້ອັນປະພໍ່ປະແມ່ໄປຢູ່ນຳເພິ່ນຫະ? ບໍ່ ໝາຍເຖິງວ່າພໍ່ແມ່ນີ້ເພິ່ນເລືອກເຈົ້າ ໃຫ້ເຈົ້າຢູ່ເຮືອນຢູ່ຊານບໍ່ ອັນນີ້ ຫຼືວ່າຈັ່ງໃດ? ພໍ່ແມ່ແລ້ວແຕ່ເລີຍ. ອໍ ຂໍແຕ່ແບບບໍ່ຖິ້ມບໍ່ປະເພິ່ນຫັ້ນແຫຼະ. ກໍສົມມຸດໄປຢູ່ນຳລູກນຳຜົວກະສົ່ງເງິນມາໃຫ້ເພິ່ນ ເດືອນສອງເດືອນມາຢ້ຽມເພິ່ນຫັ້ນນະ ເອົາຫຼານ ແຕ່ວ່າຫຼານນັ້ນຄືເພິ່ນຄືຊິບໍ່ໃຫ້ເອົາໄປແລ້ວແຫຼະ ເພິ່ນລ້ຽງແຕ່ນ້ອຍ. ເພິ່ນເຫງົາແລ້ວເນາະ. ເພິ່ນເຫງົາ ເຮົາກໍບໍ່ຢາກເອົາໄປປານໃດ ເຮົາກໍຢາກໃຫ້ຢູ່ເປັນເພື່ອນເພິ່ນ. ກໍຄືຊິບໍ່ຢາກເອົາໄປ. ຄືຕອນນີ້ນີ້ ເອົາງ່າຍໆ ກໍສາວພຸດນີ້ເພິ່ນໂສດເນາະທຸກຄົນ. ແມ່ນ. ກໍເລີຍວ່າຢູ່ລ້ຽງພໍ່ລ້ຽງແມ່ໄປກ່ອນ ຢູ່ເຮືອນກົກເຮືອນເຄົ້າໄດ້ນີ້ເນາະ. ແມ່ນ. ໂອ້ ເຮືອນກົກເຮືອນເຄົ້າ. ໂດຍ ຫຼືວ່າທີ່ເປັນເຮືອນເຈົ້າເອງກໍມີບໍ່? ທີ່ເປັນສິນສົມສ້າງກັບຄົນເກົ່າຈັ່ງຊີ້ນະ? ບໍ່ມີ ມີແຕ່ເງິນຄຳເລັກໆນ້ອຍໆຫັ້ນແຫຼະ. ໃນບັນຊີ ມີເງິນໃນບັນຊີ ມີແບບອັນນັ້ນເລັກໆນ້ອຍໆ ພໍໄດ້ລ້ຽງພໍ່ລ້ຽງແມ່ ພໍໄດ້ແຫ່ແບບແຫ່ຖົງແຫ່ຖ່າຍ ໄດ້ໄປໂຮງໝໍໂຮງໝໍ ມີຢູ່ລຳເລັກເລັກນ້ອຍ ບໍ່ພໍລຳບາກປານໃດຫັ້ນນະ. ຫາກບໍ່ມີດິນ ບໍ່ມີເຮືອນ ບໍ່ມີຊານ ມີແຕ່ຢູ່ນຳພໍ່ນຳແມ່ ເຮືອນກົກເຮືອນເຄົ້າ ເຮືອນມູນເຮືອນມາງຫັ້ນແຫຼະ ແບບຜູ້ໃດຢາກມາຢູ່ກໍໄດ້ຫັ້ນນະ. ໂດຍ ຄືລູກນີ້ເຈົ້າເປັນຄົນລ້ຽງເອງທັງເບິດເລີຍ? ແມ່ນ ຄ່າໃຊ້ຈ່າຍແມ່ນເຈົ້າ? ແມ່ນ ລ້ຽງເອງ. ຫຼືວ່າພໍ່ເກົ່າເພິ່ນສົ່ງບໍ່? ກໍເລັກໆນ້ອຍໆ ກໍບໍ່ຖື ເຂົາກໍບໍ່ໄດ້ຖິ້ມບໍ່ໄດ້ປະຊີ້ນະ. ເວລາຂ້ອຍຫາບໍ່ທຸບບໍ່ທັນ ຂ້ອຍບໍ່ມີອີ່ຫຼີອີ່ຫຼໍ ມັນຫາມີດອກມື້ທີ່ເຮົາບໍ່ມີອີ່ຫຼີອີ່ຫຼໍ. ແມ່ນ. ເຂົາກໍຊ່ອຍ ຊື້ໂຕະ ຊື້ຕູ້ ຊື້ນົມໃຫ້ ຊື້ແພມພອກແພມເພີດ ຍື່ນໃຫ້ 4-5 ແສນ ກໍພໍໄດ້ໃຊ້ ບໍ່ໄດ້ປະໝາດ. ປູ່ຍ່າກໍມາຢູ່ ມາຫາຢູ່ ມາແວ່ ມາສົ່ງຢູ່ ເຂົ້ານ້ຳຊ້ຳປາເພິ່ນກໍສີມາໃຫ້ກິນ ພໍໄດ້ກິນຢູ່ ເພິ່ນບໍ່ໄດ້ຖິ້ມໄດ້ປະ ເຖິງຊິປະກັບລູກເຂົາກໍ ປູ່ຍ່າຍັງດີນຳຢູ່. ຍັງລ້ຽງລູກຊ່ອຍຢູ່. ຫາກແຕ່ເຈົ້າກັບເພິ່ນນີ້ຕັດກັນແລ້ວຕິ? ຕັດຂາດ ບໍ່ ໜີກັນຢູ່ ແບບບໍ່ໄດ້ພໍ້ໜ້າກັນເລີຍ ບໍ່ໄດ້ເວົ້າກັນເລີຍນະ. ເລີກກັນແບບດີໆແຫຼະ ທໍ່ແຕ່ແບບບໍ່ໄດ້ເວົ້ານຳກັນແລ້ວ ບໍ່ໄດ້ສົນນຳກັນແລ້ວ ເຈົ້າຢາກເຮັດຫຍັງເຈົ້າກໍເຮັດ ຂ້ອຍຢາກເຮັດຫຍັງຂ້ອຍກໍເຮັດຊີ້ນະ. ເຫັນກັນກໍຊື່ໆຢູ່ແຫຼະ ບາງຄົນບໍ່ໄດ້ມັກກັນແລ້ວເນາະ. ເບິດໃຈແລ້ວ. ແມ່ນ ຕ່າງຄົນຕ່າງເຮັດ ຂ້ອຍກໍເຮັດໜ້າທີ່ແມ່ ເພິ່ນກໍເຮັດໜ້າທີ່ພໍ່. ຂ້ອຍຫາບໍ່ທັນ ເພິ່ນກໍສົ່ງຊີ້ນະ. ກໍບໍ່ໄດ້ວ່າ ຫຼັກໆແລ້ວມັກຜູ້ຊາຍແບບໃດຊະ? ຂ້ອຍບໍ່ມີສະເປັກໃດ ຂ້ອຍນະ ຂ້ອຍຂໍແຕ່ ຄັນຖາມວ່າສະເປັກບໍ່ ຂໍແຕ່ບໍ່ເຕ້ຍກວ່າຂ້ອຍກໍພໍ ຂ້ອຍບໍ່ມັກຄົນເຕ້ຍ. ການນັ້ນກໍໄດ້ເບິດ. ເຈົ້າສູງເທົ່າໃດຊະ? ຂ້ອຍສູງ 155. ໂອ້. ຂ້ອຍບໍ່ມັກຄົນເຕ້ຍ ຂໍແຕ່ວ່າບໍ່ເຕ້ຍສ່ຳຂ້ອຍກໍພໍຊີ້ນະ ເພາະວ່າແບບເວລາສົມມຸດເວົ້າພື້ນຂີ້ຮ້າຍ ໄດ້ລູກໄດ້ເຕົ້າຊະ ເອົາລູກເອົາເຕົ້າອີກຊະຜູ້ໜຶ່ງຫັ້ນນະ ແລ້ວລູກລະຢ້ານລູກເຕ້ຍຊະ ບໍ່ມັກ. ການນັ້ນກໍບໍ່ໄດ້ມີ ການນັ້ນກໍໄດ້ເບິດ ການນັ້ນກໍ ເລື່ອງຮູບຮ່າງໜ້າຕາກໍບໍ່ໄດ້ກ່ຽວເນາະ? ແມ່ນ. ຮູບຮ່າງໜ້າຕາກໍພໍໄປວັດໄປວາຫັ້ນແຫຼະ. ບໍ່ພິການຫັ້ນແຫຼະ ຄືເກົ່າຫັ້ນແຫຼະ. ເອົາທີ່ແຂງແຮງ ວ່າຊັ້ນ. ແມ່ນ ເອົາທີ່ແຂງແຮງ ເຮັດວຽກເຮັດງານໄດ້ນີ້ແຫຼະ ພາເຮົາສ້າງເຮົາສາໄດ້ນີ້ແຫຼະ. ອໍ ນັ່ງລົດເຂັນມາກໍບໍ່ເອົາເດ້ ກໍຄືວ່າແຫຼະ ຢາກໄດ້ຄົນພາສ້າງພາສາ ເອົາຄົນທີ່ແບບແຂງແຮງ ແຂງແຮງຫັ້ນແຫຼະ. ເລື່ອງນິໄສເດ້ຊະ ຫຼັກໆນີ້ ຄິດວ່າ ນິໄສໃຈຄໍກໍບໍ່ເຈົ້າຊູ້ຫັ້ນແຫຼະ. ບໍ່ໂວກເວກໂວຍວາຍ ບໍ່ໃຈຮ້າຍຫັ້ນແຫຼະ ບໍ່ຕົບບໍ່ຕີເຮົາຫັ້ນແຫຼະ. ຖາມວ່າກິນເຫຼົ້າກິນເບຍໄດ້ບໍ່? ກິນໄດ້ ແຕ່ແບບດົນໆ ເປັນການເປັນງານຫັ້ນນະ. ສູບຢາໄດ້ບໍ່? ກໍໄດ້ ຂໍແຕ່ຢ່າມາສູບໃກ້ເຮົາກໍພໍ ເຮົາບໍ່ມັກກິ່ນມັນເນາະ. ສູບແລ້ວກໍຖູປາກຖູຄໍ ແລ້ວຈັ່ງມາຢູ່ໃກ້ເຮົາ ຄັນຢາກຖູ ຄັນວ່າມັນຍາກກໍບໍ່ ອອກເລີຍກໍແຮງດີຊີ້ນະ. ໂອ້ ສຳລັບສູບຢາ. ຄັນອົດບໍ່ໄດ້ອີ່ຫຼີ ຄັນອົດບໍ່ໄດ້ກໍສູບ. ຄັນອົດບໍ່ໄດ້ກໍສູບ. ກໍສູບແລ້ວກໍຈັ່ງມາໃກ້ເຮົາຊີ້ນະ. ອະນາໄມໃຫ້ດີຈັ່ງມາໃກ້ ເພາະວ່າບໍ່ມັກແຮງກິ່ນຢາສູບ. ກິນເຫຼົ້າກິນເບຍກໍກິນໄດ້ ໄປຫຼິ້ນໄປທ່ຽວກໍໄປໄດ້ ເຂົ້າສັງຄົມໄດ້ ແຕ່ກໍດົນໆຫັ້ນແຫຼະ. ມີລູກມີເມຍກໍໃຫ້ເອົາລູກເອົາເມຍແຫຼະມາກ່ອນຫັ້ນນະ. ກໍຄືອະນຸຍາດຢູ່ ໄປຫັ້ນໄປນີ້ໄດ້ຢູ່ ອັນນີ້ເນາະ. ແມ່ນ. ກໍບໍ່ເຖິງຂັ້ນວ່າເພິ່ນຊິຫວງແຮງທຸກຄົນເລີຍ. ແມ່ນ. ບັດທາງເຈົ້າເອງກໍມັກໄປຫຼິ້ນຢູ່ບໍ່ ແບບຢູ່ວ່າງໆ ແບບຢູ່ບ້ານຢູ່ຊ່ອງແບບນີ້? ຄືໂສດບໍ່? ຄືໂສດແບບນີ້ກໍໄປຢູ່ໄດ໋ ໝູ່ຊວນໄປນັ່ງຫຼິ້ນຊິວໆ ນັ້ນໆແນວນີ້ ໄປຫຼິ້ນນັ້ນນີ້ກໍໄປ. ກິນລົງກິນເບຍ ໄປຮ້ານບອກຮ້ານເບຍກໍດົນໆເທື່ອໜຶ່ງຈຶ່ງໄດ້ໄປ. ກໍຄືໂສດ ຄັນຄືມີລູກມີຜົວນີ້ ສ່ວນຫຼາຍຊິໄປກັບລູກກັບຜົວ ໄປຫຼິ້ນໄປທ່ຽວ ແບບໄປກິນນັ້ນກິນນີ້ ຊິນດົງຊິນດາດຫຍັງຊີ້ນະ. ວັນຄອບຄົວຊິໄປ. ໂສດກັບມີລູກມີຜົວນີ້ຄົນລະຄົນເລີຍນະຂ້ອຍ. ຄັນມີລູກມີຜົວແລ້ວຊິຢູ່ກັບລູກກັບຜົວ. ໂອ້ ໃຊ້ເວລາກັບຄອບຄົວຫຼາຍກວ່າ ຊິເອົາແບບຄອບຄົວມາກ່ອນເລີຍ. ພ້ອມປັບພ້ອມປ່ຽນວ່າຊັ້ນຊະ. ແມ່ນ. ແບບຄົນລະເວີຊັນ. ຫຼືວ່າຖ້າຄົບກັນແລ້ວແບບເພິ່ນອາດຈະຂີ້ຫຶງຂີ້ຫວງຫຍັງຊີ້ເນາະ ຄົບກັນແລ້ວເພິ່ນບໍ່ຢາກໃຫ້ໄປຫຼິ້ນໄປທ່ຽວປານໃດຫຍັງຊີ້ນະ. ກໍໄດ້ ແຕ່ກໍບໍ່ໄປເລີຍຫັ້ນບໍ່ໄດ້ ແຕ່ເຈົ້າກໍແບບວ່າ ບໍ່ໄປ ຢູ່ນຳເຈົ້າຕະຫຼອດກໍໄດ້ ແຕ່ແບບດົນໆຕ້ອງພາຂ້ອຍໄປຫຼິ້ນເທື່ອໜຶ່ງ ບໍ່ໃຫ້ຂ້ອຍໄປກໍໄດ້ກັບໝູ່ ແຕ່ເຈົ້າຕ້ອງພາຂ້ອຍໄປຫຼິ້ນຊີ້ນະ. ທິດໜຶ່ງກໍຕ້ອງມີສາມມື້ ວັນຄອບຄົວເທື່ອໜຶ່ງເນາະ ພັກວຽກພັກງານ ພາລູກພາເມຍໄປຫຼິ້ນຊີ້ນະ. ຂ້ອຍແບບຄົນມັກແບບມັກມ່ວນຊີ້ນະ ໄປຫຼິ້ນໄປກິນ. ແມ່ນວ່າໄປກິນເຫຼົ້າກິນເບຍດອກ ໄປກິນເຂົ້ານອກບ້ານຊະ ອາທິດໜຶ່ງ ເດືອນໜຶ່ງ ສອງສາມເທື່ອຊີ້ນະ. ອໍ ບໍ່ຢາກຢູ່ແບບ ແມ່ນ ແບບບໍ່ຢາກຢູ່ບ້ານຫຼາຍ ບໍ່ຢາກຂະໝົກຂະໝຸມຫຼາຍ ແຕ່ແບບເຮົາກໍຕ້ອງຢູ່ນຳສັງຄົມແດ່ເນາະ ຊຸມື້ນີ້. ແມ່ນໆ ກໍຄືຊ່ອງທາງຕິດຕໍ່ນີ້ ຄືຍັງຄືເກົ່າບໍ່? ລາຍເກົ່າບໍ່? ແມ່ນ ຍັງຄືເກົ່າ ຍັງອັນເກົ່າຫັ້ນແຫຼະ. ໂອ້ ລາຍເກົ່າຕັ້ງແຕ່ຂ້ອຍມາຖ່າຍແຕ່ກີ້ພຸ້ນບໍ? ແມ່ນ. ໂອ້ ແລະຊ່ວງນີ້ກໍຄືເພິ່ນສາມາດໂທຫາໄດ້ຕະຫຼອດບໍ່ ຫຼືວ່າສາມາດໂທຫາໄດ້ຊ່ວງໃດ? ໂທກະຊ່ວງແລງໆ ສ່ຳນີ້ລະວ່າງ ພໍດີສ່ຳນີ້ລະວ່າງ ກໍຄືຈະມາແບບນີ້ລະວ່າງ ເຮັດແລງເຮັດງານແລ້ວກໍໂທມາກໍໄດ້ 7-8 ໂມງ. ໂອ້ 3-4 ໂມງຂຶ້ນໄປເນາະ. ແມ່ນ. ເລື່ອງກັບເຂົ້າກັບນ້ຳນີ້ເຈົ້າດູແລເບິດເລີຍບໍ ຢູ່ເຮືອນ? ແມ່ນ. ຕອນແລງມາສ່ຳນີ້ກໍຈັກໜ່ອຍກໍໄປລົງຕະຫຼາດໃຫ້ແມ່ເລີຍ ກໍຖາມເພິ່ນຊິກິນຫຍັງ ຊື້ນັ້ນຊື້ນີ້ ລົງຕະຫຼາດມື້ລະເທື່ອ. ຊື້ມາແລ້ວກໍຊື້ເພື່ອຕອນເຊົ້າຕອນເພນເລີຍ. ຕອນແລງມາແບບນີ້ກໍລົງໃໝ່ ລົງຄູ່ມື້ຕະຫຼາດ ຄືຍາມເຫັດຍາມຮອນ ບັດນີ້ກໍຄືຊິໄດ້ກິນແຕ່ເຫັດ ຕາມເທດສະການ. ແມ່ນ ບາງມື້ກໍນ້ອງເພິ່ນຢູ່ໃກ້ໆ ເພິ່ນຊື້ມາສົ່ງ. ບາງມື້ກໍຫັ້ນນ້ອຍເທື່ອດອກ ດ້າມໜ້ອຍ ເພິ່ນວ່າເພິ່ນກໍຄອບຄົວເພິ່ນເດ້ ເພາະວ່າເຮົາບໍ່ມີຄອບຄົວນະ ເຮົາກໍລ້ຽງພໍ່ລ້ຽງແມ່ໄປກ່ອນ. ແມ່ນ. ມີກໍລ້ຽງຄືເກົ່າແຫຼະພໍ່ແມ່. ແມ່ນໆ ກັບເຂົ້າກັບນ້ຳຊື້ມາແລ້ວກໍເຮັດເອງແບບນີ້ບໍ? ແມ່ເຮັດ. ໂອ້ ເອົາລູກ ເຮົາກໍບາງເທື່ອຂ້ອຍເຮັດກໍແມ່ເອົາລູກເດ້ ເພາະວ່າມີຍັງລູກຍັງນ້ອຍເດ້ ປ່ຽນກັນ ເປັນຍັງພວມແລ່ນພວມຍ່າງ. ປ່ຽນກັນຫັ້ນແຫຼະ ບໍ່ຄ່ອຍເຮັດກໍແມ່ເຮັດ. ເຖົ້າພໍ່ກັບເຖົ້າແມ່ອາຍຸປະມານເທົ່າໃດຕອນນີ້? ແມ່ປະມານ 60 ປາຍ 65 ບໍ່ແມ່? ຮອດເສີຍເນາະ. ແມ່ 65 ບໍ່ ປະມານນີ້ແຫຼະ ຫຼືວ່າພໍ່ກໍ 50 ປາຍນີ້ແຫຼະ. ໃກ້ຊິເຂົ້າ 60 ນີ້ແຫຼະ ພໍ່ນ້ອຍກວ່າແມ່. ຫາກແມ່ເພິ່ນເປັນຄົນໂຕນ້ອຍເນາະ. ແມ່ເປັນຄົນໂຕນ້ອຍ ຄືກັນກັບຂ້ອຍແຫຼະ. ກໍເບິ່ງກໍຄືແບບຊົງອາຍຸຊິບໍ່ຮອດຈັ່ງຊີ້ນະ. ແມ່ນ ໃຜກໍວ່າລາວບໍ່ທັນຮອດ. ພໍ່ກັບແມ່ຍັງແຂງແຮງດີປົກກະຕິ? ພໍ່ແມ່ຍັງແຂງແຮງດີ ໄປນັ້ນໄປນີ້ ບາງເທື່ອໄປເວລາແບບໄປບ້ານນັ້ນບ້ານນີ້ ເພິ່ນຍ່າງຢອກໆແຢກໆໄດ້ຢູ່ນັ້ນ. ເສັ້ນເລືອດໃນສະໝອງແຕກເນາະ. ແມ່ນ ລົ້ມ ເພິ່ນໄປໂຮງໝໍລາວຫວຽດ ເພິ່ນວ່າອັນນັ້ນ ເຂົາວ່າເສັ້ນເລືອດໃນສະໝອງແຕກ ກໍວ່າຄືເພິ່ນຫັ້ນແຫຼະ. ເພິ່ນກໍຍັງຍ່າງໄດ້ປົກກະຕິ ເຮັດນັ້ນເຮັດນີ້ ຍໍນອກຍໍນ້ຳໄດ້ ເຮັດວຽກໃນເຮືອນໃນຊານ ຊ່ອຍລູກຊ່ອຍເມຍໄດ້ຢູ່. ເກືອເປັດເກືອໄກ່ໄດ້ປົກກະຕິ ຊ່ອຍຕົວເອງໄດ້ເບິດທຸກຢ່າງ ທໍ່ແຕ່ແບບລາວໄປນັ້ນໄປນີ້ນັ້ນໄກແຫຼະ ຢ້ານມັນຍາກໆຫັ້ນນະ ແຕ່ວ່າກໍໄປໄດ້ຫັ້ນແຫຼະ ແຕ່ກໍຍາກ ບໍ່ຄືແຕ່ກີ້ລາວຂັບລົດໄດ້. ດຽວນີ້ມີແຕ່ແມ່ ໄປໃສກໍມີແຕ່ແມ່ພາໄປ ແຕ່ກີ້ນະພໍ່ພາໄປ. ຫຼັກໆແລ້ວລາວຂັບລົດເອງບໍ່ໄດ້. ຂັບລົດເອງກໍໄດ້ຢູ່ ເຮົາໄປໃຫ້ລາວຂັບ ມັນຢ້ານລາວລົ້ມ ລາວເຂົາຢອກແຂກແຢກຢູ່ເດ້ ມັນກໍບໍ່ຄືເກົ່າຫັ້ນນະ. ໂດຍ ຢ້ານລາວກໍເຖົ້າແດ່ຫັ້ນແຫຼະ. ກໍລະມັດລະວັງໄປກ່ອນເນາະ. ແມ່ນ. ໄຮ່ນາຕາກ້ານີ້ກໍໄດ້ເຮັດບໍ່? ບໍ່ໄດ້ເຮັດແລ້ວ ເພາະວ່າມີແຕ່ຫຼານ ມີແຕ່ລູກ ມີແຕ່ຫຼານ ຜູ້ໃຫຍ່ກໍມີແຕ່ຂ້ອຍຜູ້ດຽວ ພໍ່ກັບແມ່ກໍເຖົ້າແລ້ວ. ໄຮ່ນາຕາກ້າບໍ່ມີ ມີບໍ່ກໍບໍ່ຮູ້ນຳ ພໍ່ບໍ່ໄດ້ຖາມເພິ່ນ ບໍ່ໄດ້ສົ່ງ. ແຕ່ລະປີນີ້ຄືບໍ່ໄດ້ເຮັດນາເນາະ. ແມ່ນ. ກໍມີແຕ່ຫາເງິນແບບຊື້ເຂົ້າເອົາ. ແມ່ນ ຊື້ເຂົ້າເອົາ ເຂົ້າກໍບໍ່ໄດ້ເປືອງປານໃດດອກ ຢູ່ໄວ້ຫຼາຍຄົນ. ເດືອນລະສອບ ສອບໜຶ່ງ 5-6 ແສນ. ກໍກຸ້ມເດືອນຢູ່ ເພາະຂ້ອຍກໍບໍ່ໄດ້ສູ່ກິນ ບໍ່ໄດ້ສູ່ກິນເຂົ້າ. ພໍ່ກັບແມ່ເພິ່ນກໍມື້ລະໂລ 2 ໂລຊັ້ນແຫຼະ ບໍ່ໄດ້ເປືອງ. ໂດຍ. ເຂົ້ານ້ຳຊາມຕາຍ ແນວຢູ່ແນວກິນບໍ່ໄດ້ຍາກປານໃດ ເພິ່ນກິນສະບາຍຢູ່ສະບາຍ. ຫຼັກໆແລ້ວຄິດວ່າຕົວເອງເປັນຄົນນິໄສໃຈຄໍແບບໃດ? ເປັນຄົນສະບາຍໆ ຊິວໆ ເປັນຄົນທີ່ແບບບໍ່ມັກສໍ້ກັບເລື່ອງຄົນອື່ນ ແລ້ວກໍບໍ່ມັກໃຫ້ຄົນອື່ນສໍ້ເລື່ອງຕົວເອງປານໃດຫັ້ນນະ. ແບບມັກຢູ່ແບບສະບາຍໆ ຢູ່ແບບຢູ່ໃຜຢູ່ມັນ ຢູ່ແບບພໍພຽງນະ ມີກິນກໍກິນ. ບໍ່ມີແລ້ວກໍຢູ່ເມາະໆແມະໆໄປຊີ້ນະ ບໍ່ມັກສໍ້ເລື່ອງຄົນອື່ນ. ເປັນຄົນບໍ່ຫຶງບໍ່ຫວງ ເປັນຄົນມັກໃຫ້ອິດສະຫຼະຄົນຢູ່ແລ້ວ. ໂອ້ ຂໍແຕ່ວ່າໃຫ້ຄິດເອົາຫັ້ນນະ ແບບເຮົາໃຫຍ່ແລ້ວຫັ້ນນະ ມີຄອບມີຄົວແລ້ວ ມັກເປັນຄົນ ມັກອັນນັ້ນ ມັກຄົນແບບມີຄວາມຄິດ ມັກຄົນແບບເປັນຜູ້ໃຫຍ່ ນິໄສຜູ້ໃຫຍ່ ມັກຊອກມັກຫາແຫຼະ ນິໄສກໍແບບທຳມະດາ ປົກກະຕິຄືຜູ້ຍິງທົ່ວໄປຫັ້ນແຫຼະ. ຢາກໄດ້ຢາກມີຫັ້ນແຫຼະ ກໍເຫັນລູກ ຄົງມີລູກມີເຕົ້າແຫຼະເນາະ. ກໍບໍ່ເຖິງຂັ້ນວ່າຊິຂີ້ຫຶງຂີ້ຫວງເນາະ. ແມ່ນ ບໍ່ຫຶງບໍ່ຫວງ ແຕ່ກໍໃຫ້ຮູ້ຄິດຫັ້ນແຫຼະ ເພາະວ່າເຮົາບໍ່ຫຶງບໍ່ຫວງ ກໍບໍ່ແມ່ນວ່າຊິຫຼິ້ນຊິກິນໄດ້ຫັ້ນນະ. ໂອ້ ແຕ່ເຈົ້າກໍຮູ້ວ່າເຈົ້າມີລູກມີເມຍແລ້ວ ກໍສົມມຸດວ່າມີຫັ້ນນະ ໃຫ້ຄິດເອົາໃຫຍ່ແລ້ວຫັ້ນນະ. ກໍປະມານນັ້ນເນາະທຸກຄົນ. ແມ່ນ. ສຸດທ້າຍນີ້ເນາະ ມີຫຍັງແບບຢາກຝາກເຖິງ FC ໃໝ່ເນາະ ທີ່ວ່າເພິ່ນຊິເຂົ້າມາຄຸຍກັບເຮົາບໍ່? ຂໍຄົນຈິງໃຈ ຂໍຄົນພາເຮັດພາສ້າງພາສາ ບໍ່ຂໍຫຍັງຫຼາຍ. ໂອເຄເນາະທຸກຄົນ ກໍຊິໄດ້ຂໍອະນຸຍາດໂອ້ລົມກັບສາວພຸດເພິ່ນປະມານນີ້ກ່ອນເນາະ. ບັນຍາກາດຢູ່ເຮືອນເພິ່ນກໍຖືວ່າດີເນາະ ມີເປັດ ມີໄກ່ ມີ ມີງົວ ມີຄວາຍ ແຕ່ວ່າປີໂລຊິຢຽບຄໍຢູ່ ແບບທຳມະຊາດແຮງທຸກຄົນ ທຳມະຊາດ. ມື້ໜ້າມື້ໃນ ຄັນວ່າ FC ໃຫ້ມາຫາໃໝ່ ຫຼືວ່າແນວໃດກໍຊິໄດ້ຂໍອະນຸຍາດມາໃໝ່ເນາະ. ສຳລັບຄລິບນີ້ກໍຊິໄດ້ຂໍໂຕຈົບໄວ້ກ່ອນ. ສະບາຍດີ. ສະບາຍ.